ສາມຟອນລາວທີ່ນັກອອກແບບມືໃໝ່ຄວນມີຕິດເຄື່ອງ. ສາມຟອນລາວທີ່ນັກອອກແບບມືໃໝ່ຄວນມີຕິດເຄື່ອງໄວ້ເລີຍ. ບອກເລີຍວ່າມັນຊ່ວຍໃຫ້ວຽກອອກແບບຂອງເຮົາເບິ່ງສະອາດຕາ ແລະກະທັນສະໄໝຫຼາຍຂຶ້ນ. ໂຕທຳອິດແມ່ນ Noto Sans ລາວ, ຟອນຍອດຮິດອັນດັບໜຶ່ງໃນລາວເລີຍ, ເພາະວ່າຂ້ອຍເຫັນຫຼາຍແບຣນໃຊ້ຟອນນີ້. ເສັ້ນສາຍມັນບໍ່ມີຫົວເນາະ, ໃຫ້ຄວາມຮູ້ສຶກແບບທັນສະໄໝ ແລະກະເໝາະກັບທັງວຽກຫົວຂໍ້ ແລະກະເນື້ອຫາທົ່ວໄປ. ໂຕທີສອງແມ່ນ Misan ລາວ, ຟອນຫຼັກຂອງລະບົບ Xiaomi HyperOS. ໂຕນີ້ບອກເລີຍວ່າລະອຽດລະອໍແຮງ, ອ່ານງ່າຍ ແລະກະເບິ່ງພຣີມຽມສຸດໆ. ແລະກະໂຕທີສາມແມ່ນ ບຸນໂຮມ, ຟອນແນວທີ່ເບິ່ງຄືທາງການ ແຕ່ບໍ່ທາງການຈົນເກີນໄປ. ມັນອ່ານງ່າຍແຮງ, ໃຊ້ເປັນເນື້ອຫາໂຕໜັງສືນ້ອຍໆ ກະຍັງອ່ານອອກໄດ້ງ່າຍໆ. ວິທີດາວໂຫຼດກໍງ່າຍໆເລີຍ ສຳລັບ Noto Sans ລາວເນາະ, ໃຫ້ເຂົ້າໄປຄົ້ນຫາໃນເວັບຂອງ Google Font ແລ້ວກົດດາວໂຫຼດໄດ້ຟຣີແບບ 100% ເລີຍ. Misan ລາວ ໃຫ້ເຂົ້າໄປທີ່ເວັບໄຊຂອງ Xiaomi HyperOS Font ໂດຍຕົງ ແລ້ວກໍກົດດາວໂຫຼດມາຕິດຕັ້ງໄດ້ເລີຍ. ສຳລັບຟອນບຸນໂຮມ ໃຫ້ຄົ້ນຫາໃນ Google ວ່າ ບຸນໂຮມຟອນ ແລ້ວດາວໂຫຼດຜ່ານເວັບ font.com ຫຼື GitHub ຂອງຜູ້ພັດທະນາໄດ້ເລີຍ. ທັງສາມຟອນນີ້ແມ່ນໃຊ້ວຽກໄດ້ຟຣີ ແລ້ວກໍປອດໄພແນ່ນອນ. ມືໃໝ່ຄົນໃດທີ່ບໍ່ມີ ຟ້າວໄປໂຫຼດມາຕິດເຄື່ອງໄວ້ເລີຍເດີ້.